ບາຍດີພໍ່ ພໍ່ຊື່ຫຍັງເດ? ພໍ່ຢູ່ບ້ານໃດ? ພໍ່ອາຍຸຈັກປີລະ? ມາເຂົ້າໂຮງໝໍໄດ້ຈັກວັນລະ? ລູກຊື່ອະນຸສອນເດີ ຊິມາແຍ່ທໍ່ກະເພາະໃຫ້ພໍ່ ເນື່ອງຈາກພໍ່ກິນອາຫານເອງບໍ່ໄດ້. ມັນຕິດແລ້ວ. ບໍ່ຖ່າຍ. ເຮົາຈະມາແທກຕັ້ງແຕ່ຕີນດັງ ຫາ ຕິ່ງຫູ ຕິ່ງຫູ ຈາກຕິ່ງຫູຫາກະດູກດິ້ນປີ. ເຮົາຈະມາໝາຍໄວ້ ເອົາຜ້າມາຫ້ອງ. ແທງແລ້ວ ແມ່ນເລີຍ. ເຮົາຈະມາທົດສອບ. ຖ້າມີນ້ຳໃຫຍ່ຂຶ້ນມາ ແມ່ນໃຫ້ປ່ອຍລົງເລີຍ. ຖ້າມີນ້ຳໃຫຍ່ຂຶ້ນມາ ແມ່ນໃຫ້ປ່ອຍລົງຊ້າໆ ແມ່ນໃຫ້ປ່ອຍລົງ. ຕິດສະກອດ. ມັນຈະດູດກືນອາຫານພິດເປັນສີ ເຮົາຈະຍົກສູງກວ່າຫົວຄົນເຈັບ 30 ຊັງຕີແມັດ 30 ຊັງຕີແມັດ. ມື້ນີ້ລູກຊິມາຖອດສາຍ ຫ້າມດຶງສາຍອອກເອງ. ມື້ນີ້ເຮົາຊິມາຖອດສາຍຢາງໃຫ້ພໍ່ເດີ. ເຊັດຕາ. ຜ້າຫ້ອງ ເອົາຜ້າໃສ່. ແລ້ວເຮົາຈະມາຈົດບັນທຶກ ວັນທີໃສ່ສາຍຢາງ ແລ້ວກໍມື້ຖອດ ແລ້ວກໍໃຫ້ຈັກຊີຊີ. ແລ້ວເດີພໍ່ເດີ.